ໄປທຳບຸນນີ້. ທຳບຸນທຳທານ ຊິຖາມຄວາມຮູ້ສຶກນ້ອງໆເພິ່ນນີ້ເນາະ ໃນການເດີນທາງໃນຄັ້ງນີ້. ຮູ້ສຶກກະດີໃຈພີ່ນ້ອງ ເພາະວ່າເຮົາບໍ່ເຈັບກໍເດີນທາງເປັນຄັ້ງທີສອງພີ່ນ້ອງເອີຍ ເນາະ ແລ້ວກໍດີໃຈ ປະທັບໃຈຫຼາຍທີ່ສຸດກໍຄືທີມງານພີ່ນ້ອງ ທີ່ຕ້ອນຮັບເປັນຢ່າງດີ. ບໍ່ເຈັບ ໂດຍ ໃຈຫຼາຍ. ເປັນຈັ່ງໃດ ພີ່ນ້ອງເອີຍເນາະ? ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍພອນທິບເພິ່ນເນາະ ທີ່ເມດຕາສົງສານທີມງານໂດຍມາຕະຫຼອດເນາະ ແລ້ວກໍມອບເງິນໃຫ້ເນາະ. ຈັ່ງໃດກໍຂໍໃຫ້ເອື້ອຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ. ໂທ້ ພີ່ນ້ອງເອີຍເນາະ ເອົ້າ ເປີດພາບມາວັນນີ້ຍັງຢູ່ໂຮງແຮມ ເຮືອນພັກຢູ່ພຽງເດີເນາະ ແລ້ວກໍຝົນມາອີກແລ້ວ. ມື້ນີ້ກໍຊິອອກໄປທຳບຸນກ່ອນເນາະ ແລ້ວກໍຊິອອກເດີນທາງຫັ້ນນະ ໄປມອບກຸຕິແຫຼະ ໃຫ້ທາງພະອາຈານເພິ່ນເນາະ ທີ່ວັດປ່າ ທີ່ທາງບໍ່ຕຽງເພິ່ນຖວາຍເນາະ. ບ່າວນຸ່ງກໍເລີຍວ່າຂໍຮ່ວມບຸນນຳເພິ່ນເນາະ ເພາະວ່າຈຸດປະສົງກໍຄືທຳບຸນ ແລ້ວກໍເດີນທາງກັບບ້ານເນາະ. ມື້ນີ້ກໍເປັນມື້ສຸດທ້າຍເນາະ ຢູ່ທີ່ສະຫວັນນະເຂດ ກະພຸ້ນແຫຼະ ອອກເດີນທາງກັບເລີຍເນາະ ສູ່ລາວໃຕ້. ມື້ອື່ນກະ ມື້ນີ້ແຫຼະ ຕອນທ່ຽງໆເນາະ. ເອົ້າ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທັງ FC ແລະ ຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ຄອຍຕິດຕາມທີມງານລາວໃຕ້ໝົດສູ່ຄູ່ສູ່ຄົນ ໃຫ້ກຳລັງໃຈເນາະ ແລະ ຄອມເມັນ ບ່າວນຸ່ງກໍອ່ານໝົດທຸກໆຄອມເມັນເນາະ ແຕ່ວ່າບໍ່ທັນຕອບ ບໍ່ມີເວລາຕອບເນາະ. ກໍຕ້ອງຂໍໂທດຂໍອະໄພນຳ FC ໝົດສູ່ຄູ່ຄົນເດີພີ່ນ້ອງເດີເນາະ. ຕອນນີ້ບ່າວນຸ່ງກໍມາພັກຢູ່ທີ່ໂຮງແຮມອຸໄທເນາະ ອຸໄທບໍ ນີ້ແຫຼະ ແມ່ນແຫຼະ ໂຮງແຮມອຸໄທເນາະ ຢູ່ທີ່ແຂວງສະຫວັນນະເຂດ ເມືອງສະຫວັນນະເຂດເນາະ. ຕອນນີ້ເປັນເມືອງເຊໂນບໍ ເຊໂນເນາະ ແມ່ນແຫຼະ ເຊໂນ. ຢູ່ຈົນຫ້າມື້ຫົກມື້ຍັງບໍ່ຈື່ເນາະ. ມື້ນີ້ກໍເປັນມື້ພິເສດເນາະ ທີ່ທາງທີມງານເນາະ ບ່າວນຸ່ງກໍຊິມີເງິນເນາະ ທາງເອື້ອຍທິບນີ້ແຫຼະ ເອື້ອຍຮັກບ່າວນຸ່ງເນາະ ເພິ່ນໄດ້ມອບເງິນໃຫ້ທາງທີມງານຜູ້ລະ 1000 ບາດເນາະ. ຊິໄປມອບໃຫ້ທາງທີມງານກ່ອນ ກ່ອນຈະອອກເດີນທາງເນາະ ໄປທຳບຸນ ແລ້ວກໍມີທັງແມ່ຢູ່ອອສເຕຣເລຍເນາະ ຄືແມ່ດາເນາະ ແມ່ດາເພິ່ນຢູ່ອອສເຕຣເລຍ ເພິ່ນເປັນຄົນໄທເນາະ ຊິໄປ ຕອນນີ້ 1000 ບາດເນາະ ຊິໄປ ເອີ້ນວ່າໄປຮ່ວມຊື້ນ້ຳຊື້ຫຍັງນີ້ແຫຼະ ກັບເບົາຕຽງເນາະ ໄປຖວາຍຢູ່ວັດປ່າ ໄປທຳບຸນມື້ນີ້ເນາະ. ທາງແມ່ເພິ່ນກະໄດ້ຮ່ວມບຸນນຳ ກະສາທຸ ຂໍອະນຸໂມບຸນນຳເດີແມ່ເດີເນາະ ທີ່ເພິ່ນເບິ່ງຕອນນີ້ ຂໍໃຫ້ທາງແມ່ເນາະ ສຸຂະພາບຮ່າງກາຍແຂງແຮງ ເຈົ້າເຮັດບຸນມາສ່ຳນີ້ກໍຂໍໃຫ້ກັບໄປຮ້ອຍເທົ່າພັນເທົ່າເດີແມ່ເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ແຄ້ວຄາດຕະຫຼອດປອດໄພທຸກເສັ້ນທາງ ບໍ່ວ່າຈະລ່ອງເໜືອລ່ອງໃຕ້ ຢູ່ ກໍຂໍໃຫ້ເດີນທາງປອດໄພ ສຸກກາຍສະບາຍໃຈ ລ່ຳລວຍຍິ່ງຂຶ້ນໄປເດີແມ່ເດີເນາະ ສາທຸ. ກະເປັນມື້ທີສອງຂອງການເຂົ້າພັນສາເນາະ. ໃນວັນນີ້ກະໄປຕັກບາດສັງຄະທານຢູ່ທີ່ວັດ ບ້ານໂຄກໃຫຍ່ ບ້ານເບົາຕຽງເນາະ ແລ້ວກໍໄປເບິ່ງເຮືອນຊານບ້ານຊ່ອງ. ບ່າວນຸ່ງກໍຢາກຢູ່ດົນຢູ່ ແຕ່ກໍບໍ່ແມ່ນວ່າມາທ່ຽວເນາະ ແຕ່ວ່າເບົາຕຽງເພິ່ນກໍພາໄປທ່ຽວຫັ້ນທ່ຽວນີ້ ກໍ ໂອ້ ເກງອົກເກງໃຈເນາະ ໃຊ້ງົບຫຼາຍຫັ້ນແຫຼະ ບ່າວນຸ່ງກໍເກງໃຈເພິ່ນ ແຕ່ກໍໂອເຄເນາະ ເຂົ້າໄປຫາທາງທີມງານກ່ອນ ໄປ ຮຽບຮ້ອຍ ຮຽບຮ້ອຍ. ໂອ້ ຫຼໍ່ເລີຍພີ່ນ້ອງ. ຫຼໍ່ບໍ່? ປະທານໂກ ຫຼໍ່ເລີຍ. ຫຼໍ່ບໍ່ວັນນີ້? ບໍ່ໄດ້ໃສ່ນັ້ນເດີ ໃສ່ບໍ່? ມັນຈັກເປັນຈັ່ງໃດນະ ໃສ່ ບໍ່ໃສ່ດີກວ່າ ໃສ່ມັນອ່ອນແຮງ. ຮຽບຮ້ອຍເນາະ ມີແຕ່ອອກເດີນທາງ ນອນສອງຄືນ ນອນຢູ່ໂຮງແຮມນີ້ ໂອ້ ສະອາດສະອ້າງດີ. ແຕ່ວ່າເຮົານີ້ແຫຼະບໍ່ສະອາດ. ຊື້ອັນນັ້ນມາໃໝ່. ສຳລັບປີເຂົາໃຫ້ຖິ້ມນີ້ຂີ້ເຫຍື້ອ ແລ້ວບໍ່ ມັນສະເລີຍຢູ່ ປະທານໂກກໍເດ້. ໄປເຂົ້າຫ້ອງເບົານັ້ນແຫຼະ ເຂົ້າຫ້ອງເບົານີ້ກ່ອນພີ່ນ້ອງເນາະ ເບົາເຈັບ. ໄປ ໃສ່ໆ ເຂົ້າໄປຊື້ນັ້ນແດ່ພີ່ນ້ອງເນາະ. ນ້ຳກໍຍັງຢູ່ ບໍ່ໄດ້ກິນດອກນ້ຳ. ເອົາຖົງເອົາຫຍັງອອກເລີຍບໍ່? ອອກເລີຍແຫຼະ ໄວ້ຢູ່ລົດພຸ້ນແຫຼະ. ເພິ່ນຊິເອົາດອກອະນາໄມເດ້. ໄປ ໄປ ພີ່ນ້ອງເອີຍ ບາດນີ້ຄືຊິເມືອລີແລ້ວບາດເນາະ. ຊິລາກ່ອນແຫຼະ ສະຫວັນນະເຂດນີ້ເນາະ ເຊໂນ ມີແຕ່ມື້ໜ້າມື້ໃນພຸ້ນແຫຼະ ຊິໄດ້ມີງົບມີເງິນ ກໍຊິພາຄອບຄົວມາທ່ຽວເນາະ. ແຕ່ວ່າວານນີ້ກໍໄປແຄມຂອງເນາະ ແຕ່ບໍ່ໄດ້ໄປກາງເວັນ ຕອນແລງບໍ່ໄດ້ເຫັນໃນ. ໄປ ໄປຊື້ເກີບກ່ອນເນາະ ຊິເຂົ້າໄປທຳບຸນນີ້ ທຳບຸນທຳທານລະບາດນີ້ ອອກເດີນທາງເນາະ. ຄືບໍ່? ຮະ? ແຕ່ວ່າກຸງເທບບໍ່ຢາກຄັກປານໃດ ໃສ່ເກີບໄປແຕະນີ້ແຫຼະ. ອັນຜູ້ບ່າວກຸງເທບຊິກັບບ້ານແລ້ວເດີ. ມືດບໍ່ຈັກ ຈ້ຳຢູ່ບໍ່? ຈ້ຳຢູ່. ບໍ່ ມືດເດ້ ບໍ່ຈ້ຳຈຶບໆ ມັນຊິປັບແສງ. ພຸ້ນ ໝາກຂໍໝາກແຂ້ງມີໝົດຄົບ ຄົບສຸດ. ເຄື່ອງນີ້ບໍ່ຕຽງໃຫ້ເນາະ ກໍຍັງບໍ່ທັນຮອດເຮືອນດອກ. ແຕ່ວ່າເຕັນດອງເຕັນແດງເບິດນີ້ ເພິ່ນເອົາໃຫ້ ໝາກຂໍກໍຍັງຢູ່. ບໍ່ຕຽງຊື້ໃຫ້ກັນ ວ່າຊິກັບມື້ນັ້ນແຫຼະ. ໄວ້ລ້າງນອກລົດເນາະ ຮອດເຮືອນຈຸລະ. ເໝັນອີ່ຫຼີ. ໝາກມ່ວງນີ້ກໍ ໂອ້ ບໍ່ໄດ້ຖິ້ມ ບໍ່ໄດ້ກິນ ຖິ້ມແລ້ວມັນເນົ່າ. ໃສ່ ມັນເນົ່າ. ບໍ່ຕຽງຊື້ມາແລ້ວກໍຈົນເນົ່າ. ເກັບ ເກັບ ເກັບຕົວນັ້ນ ອະນາໄມ ເໝັນແຮງເວີຍ. ອະນາໄມກໍໄດ້. ອີຫຍັງອັນນີ້? ໂອ້ຍ ກິນແລ້ວກໍຖິ້ມເລີຍ. ເບິ່ງ ໃຫ້ກິນ ສະເລີຍເວີຍ ເຮັດແນວນີ້ເນາະ. ຮະ? ບໍ່ໂກ ບໍ່ທັນໂກ. ຜັກຂະແຍງ ແກງໃສ່ຜັກຫວານ. ເອົາ ເກັບໂລດແຫຼະ. ບໍ່ມີແນວເກັບ. ໝົດແລ້ວບໍ່? ໝົດແລ້ວບໍ່ແນວເກັບ? ນ້ຳກໍໝົດເດ້ພີ່ນ້ອງເອີຍ ນ້ຳກອກນ້ຳກິນໝົດແຫຼະ. ຮະ? ມັນນີ້ບໍ່ ພໍດີບໍ່? ນີ້ເນາະ ແຕ່ວ່າບ່າວນົງນອນຢູ່ລຸ່ມ ບໍ່ໄດ້ນອນ ບໍ່ໄດ້ນອນເທິງ ນອນລຸ່ມເອົາ ນອນລຸ່ມ ບໍ່ໄດ້ນອນເທິງເນາະ ນອນຢູ່ຊັ້ນລຸ່ມ. ໄປ ໄປນັ່ງຢູ່ຫັ້ນກ່ອນເນາະ ເພິ່ນຊິໄປນັ່ງບໍ່? ນັ່ງຢູ່ໂຕະກ່ອນ ມີລາງວັນໃຫ້. ນັ່ງຢູ່ໂຕະຫັ້ນແຫຼະ ໂຕະ ຮະ ນັ່ງໃສ ແລະໂຕະ ຖ່າຍຕຽງຢູ່ນີ້ບໍ່? ໃສ ຖ່າຍຕຽງຢູ່ນີ້ບໍ່? ບໍ່ ແຕ່ອອກນອກຫັ້ນແຫຼະ ໄປຊື້ເກີບກ່ອນ ຫາຊື້ເກີບຊຸບ ເກີບໄປແຕະນີ້ກໍມັນຢາກຈັກຈັ່ງໃດ. ໄປພີ່ນ້ອງເອີຍເນາະ ຈັກໜ່ອຍຊິກັບ. ໂອ້ ຄັກໄວ້ລອງ. ໂອ້ຍ ຊິໃສ່ນະ. ຮະ ຄັກອີ່ຫຼີລອງ. ຄັກເດ້ ເອົ້າ ມັນຍາວເວີຍ ມັນໃນເລື່ອງ. ຄັກເລີຍເກີບນະ. ແມ່ນ ມັນພໍດີແລ້ວ ມັນໃສ່ລອງເດ້. ໄປ ໄປນັ່ງຢູ່ພຸ້ນ ມີລາງວັນໃຫ້ນະ ປະທານເຈັບ ປະທານເຈັບ ປະທານໂກນ. ນັ່ງຢູ່ໃສ ນັ່ງຢູ່ໃສ ໂຕຊິນັ່ງ ຍັນບໍ່? ນີ້ແຫຼະ ນັ່ງຫັ້ນແຫຼະ ຄືເດ້. ບັນຍາກາດຄືເດ້ ແລ້ວພຸ້ນບໍ່? ໄປ. ຮອດອີ່ຫຼີອັນນີ້ເນາະ ເລີ່ມອອກງ່ວງໆອີ່ຫຼີ. ຄືນນີ້ຄືແນ່ພີ່ນ້ອງເອີຍເນາະ ນອນບໍ່ເດິກ ແມ່ນບໍ່? ບໍ່ເດິກ 7 ໂມງ 11 ໂມງ ວ່ານັ້ນແຫຼະ 7 ໂມງ 7 ໂມງນັ້ນນະ. ໂອ້ຍ ອີຫຍັງອັນນີ້ ຄັກເວີຍ ຕົ້ນໂຕນີ້ກໍຢູ່ໄດ້ຢູ່ ໄປປູກເຮືອນເນາະ. ເອົ້າ ຮອດນົກຮອດແລວ ອ້າວ ເປັນມື້ສຸດທ້າຍເດີບາດນີ້ ພີ່ນ້ອງເອີຍ. ພຸ້ນນະ ພຸ້ນນະ ຢູ່ໃນຮົ່ມເດ້ ຮົ່ມຢູ່ ແຕ່ວ່າ ໂອ້ ເຂົາບໍ່ໄດ້ປັດເນາະ ມັນແຈ້ງແນ່ນີ້. ໂອເຄ ນັ່ງລົດ ມາ ນີ້ພີ່ນ້ອງເອີຍ ໂຮງແຮມເຂົາ ໂອ້ ຄັກອີ່ຫຼີ ບັນຍາກາດ. ເອົາ ຈັດສະຖານທີ່ ໄປ ເອົາ ພີ່ນ້ອງເອີຍ ໂດຍ ໂດຍ ສະບາຍດີຍາມເຊົ້າໆ ພີ່ນ້ອງເອີຍເນາະ. ມື້ນີ້ກະຊິມາແຈ້ງ FC ເລີຍເນາະ ເອົາເດີນທາງແລ້ວມື້ນີ້ ແຕ່ວ່າປະມານຢູ່ 1 ໂມງ 2 ໂມງ ຫຼື 3 ໂມງພຸ້ນແຫຼະ ຊິອອກເດີນທາງເນາະ. ເພາະວ່າບ່າວນົງກັບທີມງານກະຢູ່ນີ້ຫ້າຄືນ ແມ່ນບໍ່? ຫົກມື້ເນາະ. ໂດຍ ຫ້າຄືນຫົກມື້ ຢູ່ເຊໂນ ຫຼືວ່າຢູ່ສະຫວັນນະເຂດເນາະ. ໄປທ່ຽວແດ່ ແລ້ວກະໄປທຳບຸນນຳແດ່ແຫຼະ. ເວົ້າຢ່າງໜຶ່ງກະ ເຮົານີ້ຕັ້ງໃຈມາທຳບຸນ ແຕ່ວ່າທາງບ່າວຕຽງເພິ່ນກະພາຈົນໄປກິນບ່ອນທີ່ເຮົາບໍ່ເຄີຍກິນກະໄດ້ກິນເນາະ ບ່ອນທີ່ເຮົາບໍ່ເຄີຍເຫັນກະໄດ້ເຫັນນະ. ກິນຫຼູຢູ່ແພງເນາະ. ກະ ໂອ້ ໝົດຫຼາຍ ກະເຮັດຈັ່ງໃດ ເພິ່ນ ຄວາມຕັ້ງໃຈຂອງເພິ່ນ ບໍ່ມີລາຍໄດ້ເດ້ດຽວນີ້. ຄວາມຕັ້ງໃຈເດ້ຕອນ ບັດນີ້ລາຍໄດ້ກະບໍ່ມີເນາະ ບ່າວຕຽງ ອີ່ຕົນ ຄັນເວົ້າແລ້ວກະຢູ່ຫັ້ນ ບ່າວນົງເພິ່ນວ່າ ຢ່າໄຫ້ ຢ່າໄຫ້ເລີຍ ແຕ່ວ່າບ່າວນົງມັນກະຄົນໃຈອ່ອນເດ້ເນາະ. ຄັນວ່າເບິ່ງແລ້ວກະອີ່ຕົນນະ ອີ່ຕົນໝູ່ແລ້ວ ຄວາມຮູ້ສຶກມັນກະຊິອອກມາເອງເດ້ເນາະ ແຕ່ວ່າບ່າວນົງກະກັ້ນໃຈເອົາ ເພາະຄວາມສະບາຍໃຈຂອງໝູ່ເດ້ ເພິ່ນຕັ້ງໃຈແມ່ນບໍ່? ໃຫ້ເຮົາໃຫ້ເຕັມທີ່ຫັ້ນແຫຼະ ກໍຄືບ່າວນົງເຮັດໃຫ້ເຕັມທີ່ຫັ້ນນະ ແບບນັ້ນນະ ຕ້ອນຮັບເພິ່ນກໍເຕັມທີ່ທີ່ບ່າວນົງມີ ເພິ່ນກໍຕ້ອນຮັບເຕັມທີ່ທີ່ເພິ່ນ ທີ່ບ່າວນົງມາຄັ້ງດຽວນະ ເພິ່ນວ່າ ເພາະວ່າເຮົາກໍບໍ່ຮູ້ອະນາຄົດເດ້ເນາະ ຊິມາລາວກາງມື້ໃດກໍບໍ່ຮູ້ເດ້ເນາະ ເພາະວ່າບາງທີກໍຢ້ານບໍ່ມີໂອກາດເດ້ເນາະ ເພາະມັນມາມັນກໍຕ້ອງໃຊ້ງົບຫຼາຍແມ່ນບໍ່ ບ່າວເຈັດ? ໃຊ້ຄ່າ ຄ່າໃຊ້ຈ່າຍຫຼາຍນະ. ແຕ່ວ່າທີ່ບ່າວນົງມາໃນຄັ້ງນີ້ແມ່ນມີແຕ່ຄ່ານຸ່ງນ້ຳມັນຊື່ໆເນາະ ແລ້ວກໍຄ່າເຊົ່າແດ່ບາງສ່ວນເນາະ ແລ້ວກໍຄ່າກິນຄ່າຢາກຫັ້ນແຫຼະ ແລ້ວກໍບາງສ່ວນຊື່ໆເນາະ ບໍ່ໄດ້ຫຼາຍນະ ກໍບໍ່ໝົດຫຼາຍ. ແຕ່ວ່າທີ່ສຳຄັນຄືທາງບ່າວຕຽງເພິ່ນ ແລ້ວກໍທີມງານເພິ່ນເນາະ ຄືທາງບ່າວນິວເນາະ ທາງບ່າວຍາວຫັ້ນແຫຼະ ໝູ່ຄູ່ນ້ອງນຸ່ງເພິ່ນທີ່ຕ້ອນຮັບຫັ້ນແຫຼະ ທາງບ່າວຕຽງ ແລ້ວຄອບຄົວ ທາງບ່າວບຸນ ບ່າວຈັນ ອີ່ຫຍັງແຫຼະ ແຕ່ກໍຫຼາຍຢູ່ເນາະ ທີມງານ. ແຕ່ວ່າບ່າວນົງກໍບໍ່ແມ່ນ ຖ້າຢູ່ ເຂົາຢູ່ກໍຊິໄປຢ້ຽມໄປຢາມໝົດຫັ້ນນະ ແຕ່ບໍ່ໄດ້ຢູ່ໝົດເນາະ. ຄືບ່າວໄລກໍບໍ່ໄດ້ໄປຫາ ເພາະວ່າເຮົາກໍໄປເລີຍນະ. ຄືວານນີ້ເພິ່ນພາໄປທ່ຽວພຸ້ນ ໄປວັດໂຊກຫຍັງ ວັດປ່າ ວັດປ່າມະຫາໂຊກ ວັດປ່າມະຫາໂຊກເນາະ ທີ່ບ່າວນົງກໍບໍ່ເຄີຍໄປດອກ ເຫັນແຕ່ໃນຄລິບ ທາງບ່າວຕຽງໄປແຫຼະ ແລ້ວກໍໄປນ້ຳຊຸຍບໍ່ ອ່າງນ້ຳຊຸຍ ອ່າງນ້ຳຊຸຍຊັ້ນນີ້ແຫຼະ ເພິ່ນກໍພາໄປ ແລ້ວກໍພາໄປ ດົງລີງ ດົງລີງແຄມຂອງນີ້ເນາະ ແລ້ວກໍກິນຊູໂມະ ຊູໂມະນີ້ແຫຼະ ແຕ່ບ່າວນົງກໍບໍ່ຮູ້ດອກ ແຕ່ເພິ່ນໃຫ້ສັ່ງຕອນນັ້ນຕອນນີ້ ແຕ່ວ່າບ່າວນົງກໍບໍ່ ເກງໃຈແດ່ເນາະ ເວົ້າຕົງໆເລີຍ ເກງໃຈຫັ້ນແຫຼະເນາະ. ທີ່ສຳຄັນບ່າວນົງກໍຫາກິນແຄມທອກແຄມທາງກໍໄດ້ນະ ສະບາຍ ແຕ່ທີ່ສຳຄັນຄືນ້ຳໃຈເພິ່ນ ເຮົາກໍປະຕິເສດບໍ່ໄດ້ເນາະ. ເພິ່ນຢາກໃຫ້ເຮັດເຕັມທີ່ເພິ່ນຫັ້ນນະ ວ່າເກງໃຈບໍ່ ເກງໃຈສຸດໆຫັ້ນແຫຼະ ແຕ່ວ່າເຮົາໃຫ້ກຽດເພິ່ນເນາະ ເຮົາມາກໍເຮົາໃຫ້ກຽດເພິ່ນ ເພາະເຮົາມາຄັ້ງໜຶ່ງຄັ້ງດຽວນະ ຖ້າມາເລື້ອຍໆ ບ່າວນົງກໍບໍ່ໃຫ້ເພິ່ນຈ່າຍດອກເນາະ ຖ້າມາເລື້ອຍໆເດ້ ຈ່າຍຊ່ອຍອອກກັນຫັ້ນແຫຼະ ໄປຫັ້ນໄປນີ້ເນາະ ຄືເພິ່ນໄປຫາບ່າວນົງຫັ້ນແຫຼະ ບ່າວນົງກໍລັກໄປຈ່າຍເນາະ ຄັນບໍ່ກໍບໍ່ໄດ້ຈ່າຍ ລັກຈ່າຍເອົາຫັ້ນແຫຼະ ແຕ່ເພິ່ນກໍຮ້າຍເດ້ ໂດຍ ເພິ່ນກໍຮ້າຍເດ້ພີ່ນ້ອງ ເຮົາລັກຈ່າຍເດ້ ແບບເພິ່ນຢາກລ້ຽງໝົດຫັ້ນແຫຼະ ຫຍັງກໍ ມື້ນີ້ກໍເລີຍວ່າມາແຈ້ງເລີຍພີ່ນ້ອງ ໄປວັດ ໄປຖວາຍກຸຕິແຫຼະ ທີ່ບ່າວຕຽງວ່າມື້ນັ້ນເນາະ ຖວາຍຮຽບຮ້ອຍ ຮຽບຮ້ອຍ ແລ້ວບ່າວນົງກໍຈະເດີນທາງກັບເລີຍເນາະ ກັບທີມງານ ເພາະວ່າເວົ້າກັນກໍຊິກັບແຕ່ມື້ນັ້ນ ແຕ່ວ່າບ່າວນົງວ່າຢາກຮ່ວມບຸນຕົວນັ້ນເນາະ ຮ່ວມບຸນ ເອີ້ນວ່າຖວາຍກຸຕິຫັ້ນແຫຼະ ເຮົາເອີ້ນວ່າບຸນໃຫຍ່ເດ້ພີ່ນ້ອງ ສຸດໆແຫຼະຂອງບຸນເນາະ ແຕ່ວ່າເຮົາບໍ່ມີສ່ວນຮ່ວມ ເອີ້ນວ່າຖວາຍເງິນເປັນຫຍັງເຮັດກຸຕິນຳ ແຕ່ວ່າເຮົາມີສ່ວນຮ່ວມໃນຖວາຍກະໄດ້ອານິສົງຫຼາຍເພເນາະ ກໍເລີຍວ່ານົງຕັ້ງໃຈທີ່ສຸດແຫຼະເນາະ ຄືຜ້າຫຍັງ ແຫ່ຜ້າໄຕເນາະ ແຫ່ຜ້າໄຕປິດົກຫັ້ນແຫຼະ ສຸດໆແຫຼະເນາະ ກໍເລີຍວ່າມີເງິນເນາະ ມື້ນີ້ໃຫ້ທີມງານ ຕັ້ງບໍ່ເຈັບ ນີ້ຮະ ຕັ້ງບໍ່ເຈັບ ບ່າວຈັນທະພອນເນາະ ແລ້ວກໍທັງບ່າວໂກ ແຕ່ບໍ່ແມ່ນ 1000 ຫຼຽນໃດ ຫຍອກໆເພິ່ນຄືນນີ້ເນາະ ໃນຊ່ອງບ່າວໂກຫັ້ນແຫຼະ 1000 ຫຼຽນ ເວົ້າຫຍອກເວົ້າຫົວກັນຊື່ໆ ໄດ້ແຕ່ 1000 ບາດເນາະ ບ່າວນົງຫັ້ນ 2000 ເພິ່ນວ່າ ກໍໃຫ້ນ້ອງໆເພິ່ນຄົນລະ 1000 ບາດ ກໍທັງເອື້ອຍຮັກບ່າວນົງເອງແຫຼະເນາະ ເພິ່ນບໍ່ໄດ້ຖິ້ມໄດ້ປະນະ ບໍ່ວ່າຈະໄປໃສມາໃສເພິ່ນກໍຊ່ອຍທຸກຢ່າງເນາະ ເອື້ອຍຮັກ ຄືເອື້ອຍພອນທິບເພິ່ນເນາະ ຄືເອື້ອຍທິບ ບ່າວນົງເອີ້ນ ແຕ່ວ່າລາວກໍຢູ່ຕ່າງປະເທດ ລາວກໍຫາເງິນຄືກັນເນາະ ລາວກໍຫາເງິນຫາສູ້ຊີວິດຄືກັນນີ້ແຫຼະ ແຕ່ວ່າຍ້ອນຄວາມມັກຄວາມຮັກເກີນວ່າຕໍ່ບ່າວນົງ ແລ້ວກໍເຫັນທີມງານເນາະ ເພິ່ນວ່າສູ້ຊົນນັ້ນແຫຼະ ເພິ່ນໃຫ້ກຳລັງໃຈ ເພິ່ນວ່າໃຫ້ຄົນລະ 1000 ບາດ ເພິ່ນວ່າເນາະ ບ່າວນົງກໍ 2000 ບາດ ຊື້ນ້ຳມັນນ້ຳລົດແດ່ ເພິ່ນວ່າ ຊ່ອຍເພິ່ນເນາະ ແຕ່ວ່າກໍດີອົກດີໃຈເພິ່ນເນາະ ມາຄັ້ງນີ້ກໍໄດ້ປະສົບການຫຼາຍຢ່າງ ແຕ່ວ່າທາງບ່າວນົງບໍ່ໄດ້ໄປທ່ຽວ ຫຼືວ່າບໍ່ໄດ້ໄປຊ່ວຍເຫຼືອທາງນີ້ເນາະ ແລ້ວກໍຊິຖາມຄວາມຮູ້ສຶກນ້ອງໆເພິ່ນເນາະ ໃນການເດີນທາງໃນຄັ້ງນີ້ ໄດ້ຫຍັງແດ່ ແລ້ວກະມີຄວາມປະທັບໃຈຫຍັງແດ່ພີ່ນ້ອງເນາະ ໃນການເດີນທາງຮ່ວມທີມໃນຄັ້ງນີ້ພີ່ນ້ອງເນາະ. ຄວາມຮູ້ສຶກວ່າ ຂໍເຈັບກ່ອນພີ່ນ້ອງເນາະ. ຄວາມຮູ້ສຶກກະດີໃຈພີ່ນ້ອງ ເພາະວ່າເຮົາບໍ່ເຈັບກະເດີນທາງເປັນຄັ້ງທີສອງພີ່ນ້ອງເອີຍ ເນາະ. ແລ້ວກະດີໃຈ ປະທັບໃຈຫຼາຍທີ່ສຸດກໍຄືທີມງານພີ່ນ້ອງ ທີ່ຕ້ອນຮັບເປັນຢ່າງດີພີ່ນ້ອງເອີຍ. ກໍຄືຕຽງແບບສະເໝີຕົ້ນສະເໝີປາຍນະ ລາວເປັນຄົນແບບໃດກໍເປັນແບບນັ້ນຕະຫຼອດມາເລີຍ. ຊ່ວງທີ່ເຮົາຂຶ້ນທຳອິດກໍຄືຮູ້ແຫຼະ ຕ້ອນຮັບເປັນຢ່າງດີ. ມື້ນັ້ນກໍພຸ້ນໄປນອນໂຮງແຮມແບບແພງທີ່ສຸດຫັ້ນນະ ແລ້ວກໍພາໄປກິນບ່ອນທີ່ເຮົາກິນມື້ຄືນ ລາວກໍພາໄປ ຊູໂມ່ ໄປກິນຕະຫຼອດ. ມື້ຄືນຂະໜາດລາວບໍ່ມີລາຍໄດ້ຫັ້ນນະ ຖ້າເປັນຄົນອື່ນນີ້ເຂົາຂໍອະນຸຍາດເມືອນອນແລ້ວ ທຳໃຈນະ ແຕ່ລາວກະພາໄປ ທັງພໍ່ນິວ ແລ້ວກະອ້າຍຍາວນຳ ເຕັມທີ່ນະ ທຸກຄົນນະ ປະມານນັ້ນ ປະທັບໃຈ ເນາະ. ເຮົາຊິບໍ່ມີວັນລືມ ປະມານນັ້ນນະ. ໂດຍ ໂອເຄ ໃຫ້ປະທານໂກໄປເລີຍ. ພີ່ນ້ອງເອີຍ ມາເສົ້າແທ້. ມາຄັ້ງນີ້ກະປະທັບໃຈສຸດໆ ເປັນຄັ້ງແລກໃນຊີວິດເລີຍເນາະ ທີ່ໄດ້ມາທາງດິນແດນສະຫວັນນະເຂດ ພີ່ນ້ອງເນາະ. ກະປະທັບໃຈອີກຢ່າງໜຶ່ງທີ່ບໍ່ມີວັນລືມເນາະ ພີ່ນ້ອງ ກະທາງເບົາຕຽງ ແລ້ວກະທາງທີມງານພາກກາງ ພີ່ນ້ອງເນາະ ແລ້ວກະເບິດສູ່ຜູ້ສູ່ຄົນນັ້ນແຫຼະ ພີ່ນ້ອງເນາະ ທີ່ເພິ່ນກະຕ້ອນຮັບມາຢ່າງດີເລີຍ ເຕັມອົກເຕັມໃຈ ພີ່ນ້ອງເນາະ ທັງອີ່ມທ້ອງນັ້ນແຫຼະ ພີ່ນ້ອງເນາະ. ທາງເບົາຕຽງເພິ່ນກະສຸດໆເລີຍ ພີ່ນ້ອງເນາະ ເຖິງເພິ່ນບໍ່ມີລາຍໄດ້ຄືບ່າວເຈັບເພິ່ນວ່ານັ້ນແຫຼະ ພີ່ນ້ອງເນາະ ເພິ່ນກະຢາກລ້ຽງເຮົາ ທາງເຮົາກະເກງອົກເກງໃຈແດ່ ພີ່ນ້ອງເນາະ. ມື້ວານກະໄປຫຼາຍໝ່ອງຫຼາຍບ່ອນນຳ ພີ່ນ້ອງເນາະ ໄປພຸ້ນແຫຼະ ເພິ່ນພາໄປ ພີ່ນ້ອງ. ຄັ້ງແລກຂອງທີມງານ ແຕ່ວ່າເພາະວ່າເບົາໂກກໍບໍ່ເຄີຍມານຳ ພີ່ນ້ອງເນາະ. ເພິ່ນພາໄປທາງວັດປ່າມະຫາໂຊກ ພີ່ນ້ອງເນາະ ແລ້ວກໍໄປຂໍພອນ ໄປກາບໄປໄຫວ້ ພີ່ນ້ອງເນາະ ແລ້ວກໍໄປທາງນັ້ນແດ່ ທາງດົງລີງ ໂອ້ ກໍໄດ້ເຫັນບັນຍາກາດ ພີ່ນ້ອງເນາະ ການດຳລົງຊີວິດຂອງ ຂອງລີງ ບໍ່ ຂອງຊາວບ້ານທາງນີ້ຫັ້ນນະ. ໂດຍ ໂດຍ ແລ້ວກໍປະທັບໃຈທີ່ສຸດ ຂໍໂທດພີ່ນ້ອງ ພີ່ນ້ອງເອີຍເນາະ ທີ່ເບົາຕຽງເພິ່ນ ພີ່ນ້ອງ ແລ້ວກໍທີມງານນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ຄັນບໍ່ໄດ້ມີບຸນວາສະໜາຕໍ່ກັນ ກໍຄືຊິບໍ່ໄດ້ມາເດ້ ພີ່ນ້ອງເນາະ. ແລ້ວກະຂອບບຸນຂອບຄຸນທາງເບົາຕຽງນຳເນາະ ພີ່ນ້ອງ ແລ້ວກະບ່າວນົງ ແລ້ວກະທີມງານນຳ ພີ່ນ້ອງເນາະ. ສຸດໆເລີຍ ກໍຄືປະທັບໃຈນຳ ພີ່ນ້ອງເນາະ ທີ່ບໍ່ມີວັນລືມລາເລີຍ ພີ່ນ້ອງເນາະ ກໍປະມານນັ້ນ. ເອົາ ໃຫ້ບ່າວຈັນເພິ່ນອີກ ພີ່ນ້ອງເນາະ. ເນາະ. ເອົາ ກ່ອນອື່ນໝົດກັບທັກທາຍສະບາຍດີເນາະ ເນາະ ຈັນທະພອນ. ຄວາມຮູ້ສຶກກະປີຕິປາບປື້ມ ຄວາມຮູ້ສຶກແບບວ່າມັນດີຫັ້ນນະ ເປັນກັນລະຍານະມິດທີ່ດີຕໍ່ກັນ. ບ່າວຈັນກໍຄັ້ງແລກຄືກັນຫັ້ນແຫຼະ ໄດ້ມາເປີດຕາ ເປີດກວ້າງຫັ້ນແຫຼະ ເນາະ ໃຫ້ເຫັນໂລກຫຼາຍກວ່າເກົ່າເນາະ ໃນການໃຊ້ຊີວິດຂອງເຮົາຫັ້ນນະ. ແລ້ວກໍມາເຫັນທີມງານສາຍບຸນທາງນີ້ກໍ ໂອ້ ດີອົກດີໃຈຫຼາຍຫັ້ນແຫຼະ. ເພິ່ນແບບ ຄັນຊິທຽບວ່າ ໂອ້ ລະດັບອຸປະຖາກພຸ້ນແຫຼະ ຄືວ່າດີແຮງເນາະ ອ້າຍນົງເນາະ. ເນາະ ການຕ້ອນຮັບກໍຮູ້ສຶກດີ ກໍເປັນຄວາມຊົງຈຳທີ່ດີຫັ້ນແຫຼະ. ບ່າວຈັນກໍບໍ່ເຄີຍມາ ບໍ່ເຄີຍມີມິດສະຫາຍຫັ້ນແຫຼະ ເວົ້າງ່າຍໆຊະ ຄັນທາງໂລກເຮົາກໍເວົ້າແບບນີ້ ເພື່ອນມິດສະຫາຍ ໝູ່ຄູ່ອ້າຍເອື້ອຍນ້ອງທີ່ດີ ເພິ່ນຕ້ອນຮັບເຮົາດີໂພດ. ກໍຄືອ້າຍນົງກໍວ່າເກງໃຈກໍເຮັດໄດ້ແຫຼະເນາະ ກໍອ້າຍເພິ່ນ ຄວາມຕັ້ງໃຈຂອງເພິ່ນ ແມ່ນ ເພິ່ນເຕັມໃຈເນາະ ເຮົາກໍປະຕິເສດນ້ຳໃຈບໍ່ໄດ້ ກໍໄປຕາມລາວວ່າຫັ້ນແຫຼະເນາະ. ຄັນປະຕິເສດກໍມັນຊິເສຍຄວາມຮູ້ສຶກເນາະ ອ້າຍນົງເນາະ. ກໍມີແຕ່ສ່ຳນັ້ນແຫຼະ ຮູ້ສຶກດີ ມີປີຕິປາບປື້ມ ຊາບຊຶ້ງນ້ຳໃຈຂອງທີມງານເພິ່ນ ຮູ້ສຶກແຕ່ສ່ຳນັ້ນແຫຼະ ຮູ້ສຶກວ່າມັນດີແຮງແຫຼະ ສຳລັບບ່າວຈັນເນາະ. ໂດຍ ກໍມີແຕ່ຂອບໃຈອ້າຍຕຽງ ແລ້ວກໍທີມງານເບິດສູ່ຜູ້ສູ່ຄົນເນາະ ລາວກາງທີ່ຕ້ອນຮັບພວກເຮົາເປັນຢ່າງດີເນາະ. ໂດຍ ກໍຊິບໍ່ລືມບຸນຄຸນເນາະ ເປັນຄວາມຊົງຈຳທີ່ດີຕໍ່ກັນແລະກັນພີ່ນ້ອງ. ມີແຕ່ສ່ຳນີ້ແຫຼະເຮົາ. ໂດຍ ເພາະວ່າມັນກະ ເຮົາມາກະບໍ່ໄດ້ຄົບທີມເນາະ ທາງບ່າວຕູນກໍບໍ່ໄດ້ມາ ສາຍຝົນກໍບໍ່ໄດ້ມາເນາະ ມາກະສີ່ຄົນ ກໍຄືບ່າວເຈັບໄປສ່ວນນັ້ນແຫຼະເນາະ ບ່າວນຸ່ງກໍບໍ່ໄດ້ໄປນຳ ມັນກໍມີພາລະຫຼາຍສິ່ງຫຼາຍຢ່າງ ແຕ່ລະຄົນກໍມັນບໍ່ຄືກັນເນາະ. ແມ່ນ ຕອນນັ້ນກໍບ່າວນຸ່ງຄາລູກກຳລັງເກີດເນາະ ແລກເກີດກໍຫຍຸ້ງຍາກ ກໍຢາກມາຢູ່ ຄືນີ້ແຫຼະ ບ່າວຕູນກໍຢາກມາເນາະ ບ່າວສາຍຝົນກໍຢາກມາ ແຕ່ມັນກໍມີຫຼາຍຢ່າງແມ່ນບໍ່? ກະມີແຕ່ຊັ້ນແຫຼະພີ່ເນາະ ມີແຕ່ຊິມອບເງິນມອບທອງໃຫ້ເພິ່ນກ່ອນ ແລ້ວກໍຊິອອກເດີນທາງພຸ້ນແຫຼະ ເພາະວ່າບ່າວຕຽງເພິ່ນກໍຊິໂທຫາ ແລ້ວກໍຊິອອກເດີນທາງໄປວັດປ່າ ແຕ່ວ່າງົບເງິນໃຫ້ທາງນ້ອງໆເພິ່ນເນາະ ເພາະວ່າມີເອື້ອຍເພິ່ນນັ້ນແຫຼະ ໃຫ້ພໍໄດ້ຊື້ກິນຊື້ຢາກ ເພາະວ່າເຫັນກໍບໍ່ມີເງິນມີຄຳແຫຼະ ບໍ່ມີໃຜແຫຼະເນາະ ບໍ່ມີແຫຼະ ແຕ່ໃຈຊື່ເດ້ ຢາກມານີ້ໃຈ ເງິນບໍ່ມີແຫຼະ ຮູ້ຢູ່ແຫຼະເນາະ ທີມງານໝົດສູ່ຄົນຮູ້ໝົດເນາະ ຄືວ່າຈັນທະພອນກໍຍັງບໍ່ທັນໄດ້ ເອີ້ນວ່າ ມັນມີ ແລ້ວກໍຄືທາງບ່າວເຈັບກະພາລະຫຼາຍຢ່າງເນາະ ຄ່າລົດເມື່ອວານ ໂດຍ ເພິ່ນຄ່າລົດອີກ ເປັນໜີ້ເນາະ ຢືມຕໍ່ເລີຍນະ ບໍ່ໄດ້ເພີ່ມຂຶ້ນຕິເດືອນ ມັນກໍເພີ່ມຂຶ້ນແລ້ວແຫຼະ ແນວຢືມ 6 ແສນ ເປັນ 6 ແສນ ກາຍລ່ວງເວລາບໍ່? ກາຍເດ້ ວັນທີ 1 ຫາທີ 7 ນີ້ກໍວັນທີ 29 29 ແລ້ວເນາະ ກາຍບໍ່ຫຼາຍ ໜຶ່ງ ແມ່ນ ແຕ່ເຮົານັດກັນໄວ້ເດ້ ສາມ ເຮົາໝູນຖ້າເງິນເດືອນອອກຫຍັງ ໂອ້ ສະແດງວ່າແຕ່ລະເດືອນຕ້ອງ ສີ່ ຄູນຂຶ້ນຕະຫຼອດຕິຊະ ຫ້າ ຈັກເດືອນ ຫ້າກໍຄູນເດືອນນີ້ນະ 2 ເດືອນ ກໍ ຈັກເດືອນ ຈັກເດືອນ ບໍ່ຮູ້ຈັກເດືອນ ບໍ່ ຜ່ອນຈັກ ຄວາມໝາຍເພິ່ນຜ່ອນຈັກປີ ຈັກເດືອນ 2 ປີ 2 ປີ 6 ແສນເນາະ 6 ແສນ 5 ຖືກແທນ 6 ແສນ 7 ນັ້ນແຫຼະ ແຕ່ວ່າມັນມີແຕ່ຊິເອົາໃຫ້ນຳຫຼັງເພິ່ນໄປເນາະ ຄົນລະ 20 ພັນຫັ້ນແຫຼະ ເພາະວ່າມັນບໍ່ມີໃບ 20 ເປັນໄງເນາະ 6 ແສນ 7 1,000 ເພາະເພິ່ນຫັກພາສີ ມັນກໍໄດ້ຢູ່ 6 ແສນ ຖ້າບໍ່ກໍ 6 ແສນ 8 ເລດເງິນເນາະ ຄ່າບໍລິການ ເພາະວ່າມັນເຂົ້າຮ້ານ ຮ້ານຄ້າ ຮ້ານຄ້າເຂົາ ແຕ່ເຮົາເອງໄປເອົາກໍມັນກໍ 6 ແສນ 9 ພຸ້ນແຫຼະເນາະ ຄ່າບໍລິການກໍບໍ່ຕິເຂົາເລີຍ ມີແຕ່ຊິມອບໃຫ້ທາງບ່າວເຈັບເພິ່ນເນາະ ເອົາໄປຊື້ຊອຍຫັ້ນແຫຼະ ເຮັດຈັ່ງໃດມັນກໍຊື້ເຄື່ອງຊື້ຂອງ ຊື້ໂທລະສັບບໍ່? ໂທລະສັບກໍໄດ້ຢູ່ 6 ລ້ານເນາະ ຂໍຊື້ 6 ລ້ານເນາະ ຕໍ່ເພິ່ນ ເພິ່ນກໍຈຸກຄືກັນ ເປັນຫຍັງເນາະ ເບົາໂກບໍ່ມີ ເຈົ້າຊິຂາຍຖອກໂທລະສັບພຸ້ນແຫຼະ ຂາຍໄປໝົດບາດນີ້ ໃຜກໍພໍແລ້ວເນາະ ເອົາ ທາງບ່າວເຈັບ ໂດຍ ໃຈຫຼາຍ ເປັນຈັ່ງໃດ ເປັນຈັ່ງໃດເນາະ ບໍ່ນັບກໍໄດ້ເນາະ ຮະ ປະ ເຫັນອ້າຍນັບອີກ ນັບເລີຍເວີຍ ແຕ່ມັນເຮັດຈັ່ງໃດ ໄດ້ ຮູ້ແລ້ວມັນເຫຼືອຢູ່ນີ້ ເລີຍບໍ່ກ້ານັບ ອາກາດມັນເລີ່ມ ເນາະ ພໍດີ ເອົາ ປະທານໂກ ໂດຍ ປະທານໂກ ເພາະວ່າບ່າວນົງຫັ້ນ 2,000 ເພິ່ນໃຫ້ເນາະ ເພິ່ນໃຫ້ຊື້ນ້ຳມັນລົດ 6 ແສນ ເພິ່ນ ແຕ່ວ່າບ່າວຕຽງເພິ່ນຊື້ໃຫ້ແລ້ວມື້ນັ້ນ ເພາະເງິນທາງພະອາຈານເພິ່ນເນາະ ຊື້ໃຫ້ພະອາຈານໄພທູນເພິ່ນເນາະ ເພິ່ນຢາກລ້ຽງເຂົ້າຫັ້ນແຫຼະພະອາຈານ ແຕ່ວ່າທີມງານໄປນີ້ກໍເລີຍວ່າຊື້ນ້ຳມັນໃຫ້ຊະ ບ່າວຕຽງວ່າ ຈັກຊິເວົ້າໃຫ້ເນາະ ເພິ່ນກະຢາກໃຫ້ລ້ຽງໂຕເຮັດນັ້ນແຫຼະ ເຮືອນນ້ອງຈັນທະນາ ເຮືອນພິນ ແມ່ນບໍ່? ອ່ະ ຈັນທະພອນ ເປັນໄງເນາະ? ຕອນແລກວະ ຕອນແລກໃນຊີວິດ ບໍ່? ທີ່ຜູ້ໃຫຍ່ບໍ່? ແມ່ນ ເພາະວ່າລາວກະຫາກະເຮັດເດ້. ນີ້ແຫຼະຄວາມດີເດີ ຄວາມດີທີ່ເຮົາເຮັດມາ ຊິໄດ້ໜ້ອຍໄດ້ຫຼາຍ ເປັນນ້ຳໃຈ ມັນເປັນນ້ຳໃຈຂອງເພິ່ນ ການທຳຄວາມດີ ເຮົາກໍບໍ່ໄດ້ຫວັງຜົນຫຍັງດອກ ຫວັງຜົນກໍຄືໃຫ້ມີແຕ່ ຫວັງຜົນບໍ່ ກໍຫວັງຜົນມີແຕ່ໃຫ້ເພິ່ນເບິ່ງຊື່ໆ. ແມ່ນ ເຮົາບໍ່ໄດ້ຫວັງຜົນວ່າໃຫ້ເພິ່ນມາໃຫ້ເງິນໃຫ້ເຮົາ. ໂດຍ ແມ່ນບໍ່? ໃຫ້ເພິ່ນເບິ່ງ ເບິ່ງໂຄສະນາ ໃຫ້ຄືເກົ່າ ກໍຍັງໃຫ້ ບັດນີ້ເດ້ ອີຕົ້ນນະ ຖືກກົດແປກໆ ມື້ນັ້ນ ບອກວ່ານັ່ງເລົ່າໝົດມື້ເລີຍແຫຼະ. ເພິ່ນຢາກໃຫ້ກຳລັງໃຈເດີ. ໂດຍ ເອື້ອຍທິບນີ້ເນາະ ມີແຕ່ຫັ້ນແຫຼະ ຝາກຄວາມຂອບໃຈເພິ່ນເດີ. ເພິ່ນກໍຢູ່ຕ່າງປະເທດພຸ້ນແຫຼະເນາະ ແຕ່ເພິ່ນກໍຊິມາລາວຢູ່ ເພິ່ນກໍຊິມາຢ້ຽມຢາມເນາະ. ຄົນລາວແມ່ນບໍ່? ຄົນໄທ. ແຕ່ເພິ່ນຊິມາຢ້ຽມຢາມບ່າວນົງເນາະ ລາວຊິມາແຕ່ປີກາຍແຫຼະ ຊິມາຢ້ຽມຢາມບ່າວນົງ ແຕ່ບ່າວນົງບໍ່ມີລົດ ຊິໄປຮັບເພິ່ນຢູ່ອຸບົນ. ມີບ່າວນົງກໍຊິໄປຮັບເພິ່ນ. ຢູ່ຈັງຫວັດໃດ? ເພິ່ນຢູ່ບໍ່? ໂດຍ ກໍລືມແລ້ວເນາະ ແຕ່ວ່າຢູ່ນອກພຸ້ນເນາະ ເມືອງນອກ. ມາ ຈັກປະເທດໃດນະ ລືມແລ້ວ ຈັກເກົາຫຼີ ຈັກເກົາຫຼີ ຈັກ ເອື້ອຍທິບ ເອື້ອຍພອນທິບບໍ່? ເອື້ອຍພອນທິບ. ບໍ່ເຈັບຊູດອກ ຮູ້ໝົດ. ໄປ ໄປ ຂອບໃຈເພິ່ນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍພອນທິບເພິ່ນເນາະ ທີ່ເມດຕາສົງສານທີມງານໂດຍມາຕະຫຼອດເນາະ ແລ້ວກະມອບເງິນໃຫ້ເນາະ. ຈັ່ງໃດກໍຂໍໃຫ້ເອື້ອຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ໃຫ້ມາເທົ່າໃດກໍຂໍໃຫ້ໄຫຼກັບຄືນສູ່ໄປຫາເອື້ອຍເພິ່ນເນາະ ຮ້ອຍເທົ່າພັນເທົ່າ ສາທຸ. ຂອບອົກຂອບໃຈຫຼາຍໆ. ໂດຍ ເອົາ ທ່ານໂກ ທ່ານໂກ Channel. ເອົາ ກະກ່ອນອື່ນກະ ບ່າວໂກກະຂອບອົກຂອບໃຈເນາະ ທາງເອື້ອຍພອນທິບເພິ່ນທີ່ເມດຕາສົງສານບ່າວໂກ ແລ້ວກະທີມງານເນາະ. ຈັ່ງໃດກະອວຍພອນໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ກໍບໍ່ມີຫຍັງ ກະກ່ອນອື່ນກະຂອບໃຈບ່າວນົງ ແລະທີ່ເປັນສະພານບຸນເນາະ ພີ່ນ້ອງເນາະ ແລະຂອບໃຈທີມງານນັ້ນແຫຼະ ພີ່ນ້ອງເນາະ. ກະບໍ່ມີຫຍັງ ກະຈັ່ງໃດກະອວຍພອນໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນນັ້ນແຫຼະ ພີ່ນ້ອງເອີຍເນາະ. ກະສ່ຳນັ້ນ ພີ່ນ້ອງເອີຍ ສາທຸ. ໂອ້ ຕື່ນເຕັ້ນເດ້ ຈະຕື່ນເຕັ້ນ ຕຶກໆໆ. ອ້າວ ບ່າວຈັນກະເປັນເງິນກ້ອນແລກຂອງຜູ້ໃຫຍ່ທີ່ເພິ່ນໃຫ້ມາ ກໍຄືເອື້ອຍພອນທິບເນາະ. ບ່າວຈັນກໍຂໍຂອບໃຈຫຼາຍໆເດີເນາະ ໃຫ້ເອື້ອຍມີແຕ່ຄວາມສຸກກາຍສຸກໃຈ ຫາຍເຈັບຫາຍໄຂ້ ຫາຍໂລກຫາຍໄພ ຄອບຄົວເຮືອນຊານໃຫ້ມີແຕ່ຄວາມສຸກເນາະ ການທຳມາຄ້າຂາຍໃຫ້ຈະເລີນເພີ່ມຂຶ້ນ ຄອບຄົວເຮືອນຊານໃຫ້ຈະເລີນເພີ່ມພາກເນາະ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາເນາະ ທຸກປະການ. ຂໍໃຫ້ມີແຕ່ຄວາມສຸກ ໃຫ້ຫຼຸດພົ້ນຈາກຄວາມທຸກນານາປະການ. ຂອບໃຈເດີ. ໂອ້ໂຫ ເນາະ ນີ້ເນາະ ສາທຸ ເມື່ອຍເນາະ ກ່ອນແລກ ກະດີໃຈ ຄືນັ້ນແຫຼະ ຄືອ້າຍເວົ້າແຫຼະ ທຳຄວາມດີນີ້ເນາະ. ເຖິງເຮົາຊິ ຄືອ້າຍເຮັດແຫຼະ ບໍ່ໄດ້ຄິດໄດ້ວ່າເຮົາເຮັດຫຼາຍມາຫຼາຍເດ້ ບໍ່ໄດ້ຄິດໄດ້ ເນາະ ເຮັດໄປເລື້ອຍເນາະ. ແຕ່ກີ້ເບິ່ງບ່າວຕຽງເພິ່ນນັ້ນແຫຼະ ກະ ໂອ້ ຄືຊິໄດ້ບຸນຫຼາຍນະ ຄິດແນວນັ້ນ ໃນໃຈອ້າຍເດ້ ຄືຊິ ໂອ້ ເພິ່ນເຮັດນີ້ ແຕ່ວ່າເຮົາມາໄດ້ຢູ່ຈຸດນີ້ກໍຄືກັນ ເຮົາບໍ່ຮູ້ດອກ ບຸນເປັນແບບໃດ ຊິເຮັດແບບໃດບໍ່ຮູ້ ມີແຕ່ວ່າເຮົາເຮັດຄວາມດີນະ ຮູ້ວ່າມັນດີ. ແຕ່ວ່າຄົນນອກເຂົາຊິເຫັນເອງວ່າເຮົາເຮັດຫຼາຍນະ ເພິ່ນຊິເຫັນ ແຕ່ເຮົາເຮັດສ່ຳນີ້ເຮົາກໍບໍ່ຮູ້ຫຍັງແຫຼະ ເພາະມັນຊິນແຫຼະ ແຕ່ມັນກໍເປັນຄວາມຊົງຈຳທີ່ດີຂອງເຮົາເລີຍ ໂດຍ ພາຍພາກໜ້າພຸ້ນແຫຼະ. ກໍຄືບ່າວຕຽງຫັ້ນແຫຼະ ຊ່ອງຖືກປິດນີ້ ລາວ ທາງຢູທູບນີ້ຢາກໃຫ້ລົບ ແຕ່ວ່າລາວຫັ້ນບໍ່ຢາກລົບ ເປັນຄວາມຊົງຈຳຫັ້ນນະ ພາຍພາກໜ້ານີ້ລູກຫຼານຢາກເບິ່ງຫັ້ນນະ ຄັນລົບຄືທີ່ໄປຊ່ອຍເດັກນ້ອຍເບິດເລີຍ ຜົນງານທີ່ເຮັດມານະ ລາວຕັ້ງໃຈເຮັດນະ ລາວບໍ່ຢາກລົບ. ກໍມັນຫຼາຍຢ່າງແຫຼະ. ເຮົາກໍຊ່ອຍຄົນ ຖາມວ່າຫຼາຍກໍບໍ່ຫຼາຍນະ ອານົງເນາະ ຈິງຈັງມາກໍປະມານ 2 ປີແລ້ວ. 2 ປີ ກໍບໍ່ຮູ້ວ່າຈັກຄົນ. ແຕ່ວ່າເຮົາຊ່ອຍໃນເບື້ອງຫຼັງມັນກໍຫຼາຍ ແຕ່ນ້ອຍຈົນໃຫຍ່ເຮົາກໍຊ່ອຍຫຼາຍຢູ່ ແຕ່ວ່າເຮົາກໍບໍ່ມີຄືໃນນີ້ເດ້ ບໍ່ມີຫຍັງເອີ້ນວ່າ ຈິງຈັງມາໃນຄລິບກໍ 2 ປີ. ແມ່ນ ແຕ່ວ່າຈິງຈັງແທ້ໆ ພີ່ເນາະ ແບບບໍ່ໄດ້ເຮັດຫຍັງເລີຍນະ ໄຮ່ນາຮົ້ວສວນກໍເຮັດຢູ່ ແຕ່ວ່າເປັນຫຼັກເລີຍກໍຄືນີ້ແຫຼະ ຊ່ອຍຄົນເລີຍ ຈົນມາເຖິງປັດຈຸບັນນີ້ເນາະ ແຕ່ຕໍ່ໜ້າໄປກໍຍັງບໍ່ຮູ້ ແຕ່ວ່າຊ່ອຍເລື່ອງຊ່ອຍ ຊ່ອຍຢູ່ແຫຼະເນາະ ແຕ່ວ່າຊ່ອງຊິໄປໃສມາໃສກໍ ເຮົາກໍຄືເພິ່ນວ່າ ເຮັດໃໝ່ຫັ້ນແຫຼະ ເລີ່ມໃໝ່ ສູ້ໃໝ່ຄືເກົ່າ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ມີແຕ່ລໍຖ້າທາງບ່າວຕຽງ ແລ້ວກໍຊິເດີນທາງໄປ. ບາດນີ້ກໍບ່າວນົງກໍຂໍຂອບໃຈໄປເນາະ ທາງເອື້ອຍທິບແຫຼະ ທີ່ເມດຕາສົງສານທາງທີມງານເນາະ ແລ້ວກໍເປັນເອື້ອຍຮັກບ່າວນົງໄປເນາະ ທີ່ຊັບພອດທຸກຢ່າງຕອນນີ້ ກໍຂໍໃຫ້ທາງເອື້ອຍເນາະ ແລະ ຄອບຄົວທີ່ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນໄປເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ເຮັດງານເຮັດຫຍັງກໍຂໍໃຫ້ຕະຫຼອດປອດໄພ ເພາະວ່າເພິ່ນກໍຢູ່ຄົນດຽວເນາະ ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ທ່ານມາສ່ຳນີ້ກໍຂໍໃຫ້ກັບໄປຫາເອື້ອຍຮ້ອຍເທົ່າພັນເທົ່າເດີເດີເນາະ. ຂອບໃຈຫຼາຍ ຂອບບຸນຂອບຄຸນຫຼາຍ ທີ່ເມດຕາທາງທີມງານເນາະ. ກໍຢູ່ດີມີແຮງ ຈັກຊິເວົ້າໄປເນາະ ມັນກໍຕື່ນເຕັ້ນຫັ້ນແຫຼະ ກໍມີແຕ່ຂອບຄຸນຫັ້ນແຫຼະ ສາທຸເດີເນາະ. ໂອເຄພີ່ເນາະ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນພີ່ເນາະ ມີແຕ່ໃຫ້ເຮົາເດີນທາງກັບທີມງານຊິຖ່າຍພີ່ເນາະ ໃນການເດີນທາງ ແລ້ວກໍວັດວາອາຮາມແຫຼະ ກໍໄປເອົາບຸນກຸສົນນຳກັນເດີພີ່ນ້ອງເດີ ມື້ນີ້ ຂໍອະນຸໂມບຸນນຳກັນເບິດສູ່ສູ່ຄົນຫັ້ນແຫຼະ ໄປຖວາຍກຸຕິໃຫ້ທາງພະອາຈານ ຄືທາງພະອາຈານເພິ່ນໄວ້ເນາະ ທີ່ວັດປ່າ ທາງບ່າວຕຽງເປັນຜູ້ທີ່ເອີ້ນວ່າ ມອບບໍ່ ມອບໃຫ້ທາງພະອາຈານ ບ່າວນົງກໍເປັນສ່ວນຮ່ວມນີ້ເນາະ ແລ້ວກໍມີເງິນທາງແມ່ຢູ່ອອສເຕຣເລຍພີ້ເນາະ 1,000 ບາດ ເພິ່ນກະເອົາມາ ຄືນະ ເອົາມາບຸນນຳ ຊື້ນ້ຳຊື້ໃນແຫຼະ ໃຫ້ທາງບ່າວຕຽງເພິ່ນຊື້ພີ້ເນາະ ໃຫ້ທາງໄປຖວາຍໃຫ້ພະອາຈານເພິ່ນໃນຄັ້ງນີ້ພີ້ເນາະ. ມີແຕ່ສອງຢ່າງ ພີ່ນ້ອງເອີຍເນາະ. ໄປ ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ເປັນຄລິບສຸດທ້າຍພີ່ນ້ອງ ຢູ່ທີ່ເຊໂນ. ໂດຍ ທາງທີມງານຊິກັບເນາະ. ໂດຍ ໄປ ໄປ ບາຍບາຍ ບາຍບາຍ ພີ່ນ້ອງເນາະ.